ງງານຜະລິດອາຫານສັດ ແລະ ປາໜອງແຕ່ງ, ໂດຍໄດ້ຮັບເງິນຊ່ວຍເຫຼືອຈາກໂຄງການເງິນກູ້ຢືມດອກເບ້ຍຜ່ອນຜັນຂອງປະເທດຮົງກາລີ. ໂຮງງານຜະລິດອາຫານສັດທີ່ຜະລິດອາຫານໄດ້ຫຼາຍຊະນິດ ໄດ້ສ້າງຂຶ້ນທີ່ໜອງແຕ່ງ ດ້ວຍເຕັກນິກທີ່ທັນສະໄໝ ແລະ ໄດ້ມາດຕະຖານເອີຣົບ. ໂຮງງານດັ່ງກ່າວໄດ້ສ້າງຂຶ້ນໂດຍບໍລິສັດ ວີຕາຟອດ ອາໂກຣເອເຊຍ ເຊິ່ງເປັນຜູ້ຈັດການໂຄງການເງິນກູ້ຢືມດອກເບ້ຍຜ່ອນຜັນ. ໂຮງງານຜະລິດອາຫານສັດ ແລະ ປາໜອງແຕ່ງ ມີຄວາມເໝາະສົມກັບແນວທາງການຊ່ວຍເຫຼືອຂອງຮົງກາລີ, ສະໜອງອາຫານສັດ ແລະ ປາທີ່ມີຄຸນນະພາບສູງ ແລະ ມີຄວາມປອດໄພສຳລັບຜູ້ຊົມໃຊ້. ໂຮງງານອາຫານສັດ ແລະ ປາໜອງແຕ່ງ ມີຄວາມສາມາດຜະລິດອາຫານສັດໄດ້ 400 ຫາ 600 ໂຕນຕໍ່ເດືອນ, ໂດຍນຳໃຊ້ເຕັກນິກຂອງຮົງກາລີ ແລະ ມີເປົ້າໝາຍເພື່ອບໍລິການໃຫ້ເປັນໂຮງງານຕົວແບບທີ່ທັນສະໄໝໃນການລົງທຶນ. ໂຮງງານອາຫານສັດ ແລະ ປາໜອງແຕ່ງ ໄດ້ສ້າງຂຶ້ນໃນປີ 2010 ແລະ ໄດ້ມີການປັບປຸງໃຫ້ດີຂຶ້ນນັບແຕ່ນັ້ນມາຈົນເຖິງປັດຈຸບັນ. ທາງໂຮງງານມີຄວາມຕ້ອງການກຳມະກອນທີ່ໄດ້ຜ່ານການຝຶກອົບຮົມແລ້ວພຽງແຕ່ສີ່ຫາຫົກຄົນ ເພື່ອຄວບຄຸມ ແລະ ບັນຊາເຄື່ອງຈັກທີ່ທັນສະໄໝ. ໂຮງງານນີ້ກໍໄດ້ພາຍໃຕ້ການຮ່ວມມືລະຫວ່າງລັດຖະບານລາວ ແລະ ລັດຖະບານຮັງກາລີ ໂດຍສະເພາະບໍລິສັດວີຕາຟອດເນາະ ເປັນໂຮງງານທີ່ທັນສະໄໝ ທີ່ໃຊ້ລະບົບທີ່ທັນສະໄໝຂອງມາດຕະຖານຢູໂຣບເນາະ. ໂຮງງານໂຕນີ້ກໍຜະລິດຈະມີສາມພາກສ່ວນຜະລິດໃຫຍ່ໆ ກໍຄືອາຫານໝູ, ອາຫານໄກ່, ອາຫານປາເນາະ. ປັດຈຸບັນນີ້ກໍຜະລິດໄດ້ກໍມີແຕ່ຕອບສະໜອງພຽງພໍແກ່ຊາວກະສິກອນ. ຄາປາຊິຕີຂອງໂຮງງານກໍຈະມີແຕ່ລະຂະໜາດໄຊເນາະ ຂອງ ຖ້າເປັນອາຫານໝູ, ອາຫານໄກ່ກໍຊົ່ວໂມງໜຶ່ງ 2 ໂຕນເນາະ, ຖ້າເປັນອາຫານປາກໍຈະໄດ້ຊົ່ວໂມງລະໂຕນເນາະ ໂຕນີ້ເນາະ. ການດຳເນີນງານແບບມືອາຊີບ ແລະ ມີມາດຕະຖານສູງຂອງໂຮງງານ ແມ່ນຄວາມຮັບປະກັນດ້ວຍການສະໜອງໂຄງການຝຶກອົບຮົມກັບທີ່ ໂດຍຜູ້ຊ່ຽວຊານຂອງຮົງກາລີ. ສະມາຊິກຂອງຄະນະບໍລິຫານ ແລະ ພະນັກງານທ້ອງຖິ່ນທັງສອງພາກສ່ວນ ໄດ້ຮັບການຝຶກອົບຮົມກັບທີ່ ໂດຍຜູ້ຊຳນານງານຂອງຮົງກາລີ. ໃນການປະຕິບັດວຽກງານມາເປັນເວລາເກືອບ 10 ປີຂອງໂຮງງານອາຫານສັດ ແລະ ປາໜອງແຕ່ງ ໄດ້ສະແດງໃຫ້ເຫັນວ່າມີຄວາມປະສົບຜົນສຳເລັດໃນການຮ່ວມມືລະຫວ່າງຊ່ຽວຊານລາວຂອງກະຊວງກະສິກຳ ແລະ ປ່າໄມ້ ແລະ ຊ່ຽວຊານຮົງກາລີ, ວິສະວະກອນ ແລະ ຊ່າງທີ່ຊຳນານງານ. ຜູ້ຈັດການໃນການລົງທຶນຂອງບໍລິສັດ ວີຕາຟອດ ອາໂກຣເອເຊຍ ຈຳກັດ ມີຄວາມພາກພູມໃຈທີ່ໄດ້ເຫັນໂຮງງານຊ່ວຍເຮັດໃຫ້ການຜະລິດອາຫານສັດ ແລະ ປາທີ່ປອດໄພສຳລັບຜູ້ຊົມໃຊ້ ໂດຍຜ່ານຫຼັກການທີ່ວ່າ ຈາກຟາມສູ່ໂຕະອາຫານ.